ທັກທາຍສະບາຍດີ ພາບບັນຍາກາດເນາະ ຍາມຄ່ອຍຄ່ຳລົງແລງ. ປັດຈຸບັນນີ້ກະຢູ່ລາວໆ 6 ໂມງເນາະ ຂອງວັນທີ 10 ຂອງເດືອນ 7 ປີ 2026 ທາງພໍ່ບ້ານພາເລາະເນາະ ກະເລີຍຝົນຕົກແຕ່ເຊົ້າ ໂອ້ຍ ຕົກບໍ່ໄດ້ຢຸດບໍ່ໄດ້ຢ່ອນ ກະເລີຍໄປໃສບໍ່ໄດ້ ກະເລີຍມາເກັບພາບບັນຍາກາດເນາະ ດົນແລ້ວບໍ່ໄດ້ມາ ມາເບິ່ງເພິ່ນເຮັດກັນເຈື່ອນຢູ່ທ່າດ່ານເນາະ ທ່າແຂກ ນະຄອນພະນົມ. ດຽວນີ້ກະກຳລັງ ຊິແມ່ນປະເທດເພື່ອນບ້ານເພິ່ນເນາະ ປະເທດໄທ ຫຼືວ່າປະເທດລາວເຮົາເນາະ ເພິ່ນຄວາມພະຍາຍາດພີ່ນ້ອງກຳລັງຫຼັ່ງລົງເຮືອເນາະ ເຮືອເພິ່ນກະຕິດທຸງໄທເດີ ທຸງໄທ ທຸງລາວ. ນີ້ກະຫຼາຍຄົນເຕີບເນາະ ອັນນີ້ຫຼາຍຄົນເຕີບ ກຳລັງຊິຂ້າມຮອບຄ່ຳເນາະ ຮອບທ່ຽວ ທ່ຽວສຸດທ້າຍບໍ? ອັນນີ້ກໍວ່າຄິດໃສ່ສະໄໝກ່ອນເນາະ ສະໄໝພໍ່ບ້ານພາເລາະຍັງໜຸ່ມຍັງຊອມ ເອີຍ ຮັກສາວນະຄອນພະນົມເນາະ ຕອນນັ້ນລະ ສະໄໝນັ້ນພໍ່ບ້ານພາເລາະຍັງໜຸ່ມລະ ມາເຈີກັນຍາມບຸນອັນນ່າ ນີ້ລະ ບຸນຊ່ວງເຮືອເນາະ ບຸນຊ່ວງເຮືອມັນອອກພັນສານະ ກະຄິດວ່າຄົນລາວເຮົາ ລະກະເລີຍໄດ້ຍ່າງເຂົ້າໄປຫາເນາະ ພູດຄຸຍ ຖາມເພິ່ນ ຈະວ່າເພິ່ນຢູ່ຝັ່ງນະຄອນພະນົມ ກະເລີຍເກີດມີຄວາມມັກຄວາມຮັກກັນເນາະ ເວລາຄິດຮອດກະ ໂອ້ຍ ຄືແນວນີ້ນະ ຝັ່ງປະເທດເພື່ອນບ້ານເຮົາເດີ ເດີ ປະເທດນະຄອນພະນົມເດ້ ນະຄອນພະນົມ ປະເທດເພື່ອນບ້ານເຮົາລະ ດຽວນີ້ມັນກະ ເພິ່ນກະສ້າງຄອບຄົວແລ້ວເນາະ ພໍ່ບ້ານພາເລາະເອງກະເຖົ້າແລ້ວ ຂຶ້ນບ່ອນເວົ້າກີ້ນີ້ລະ ໃນອະດີດເດີ ໃນອະດີດ ໃນອະດີດ ອະດີດກະຄືປັດຈຸບັນເນາະ. ໂອ້ຍ ຫຼາຍປີແລ້ວ. ສະບາຍດີ ເຮັດແບບເມົາເລີຍບໍ? ບໍ່ໄດ້ຢຸດເລີຍເນາະ. ມາເປົ່າໜຶ່ງ ຈະແປງອັນນີ້ນີ້ ມັນກະເທີນເນາະ ໂດຍ ຄືວ່າຄ່ຳແລ້ວເພິ່ນກະຍັງບໍ່ພັກຫັ້ນນະ ກໍເຮັດເມົາບໍ? ບໍ່ນະ ບອດໂມງ ແຕ່ວ່າເຮັດຕໍ່ກະໄດ້ ກະຢ້ານລຽບກາຍ. ໂດຍ ໂດຍ ແມ່ນລະ ຍາມຝົນກະເຮັດເນາະ ຄັນຖ້າແຕ່ຍາມແລ້ງບັດນານແລ້ວ. ອັນນີ້ກະທາງເພິ່ນໄດ້ພັດທະນາເນາະ ຢູ່ບ້ານເຮົາເມືອງເຮົາ ເພິ່ນເຮັດກັນເຈື່ອນ ແລ້ວກະເຮັດທາງລົງ ເພິ່ນກະຍັງເຮັດຢູ່ ເຮັດທາງລົງ ອັນນີ້ລະເນາະ ເຮັດກັນເຈື່ອນທາງລົງທ່າບ່າວເກົ່າ ເຮັດໂຄ້ງ ເຮັດໂຄ້ງຄືແນວນີ້ເນາະ ແມ່ນ ແມ່ນລະ. ເອົາ ບຸກຫາມ ພັດທະນາບ້ານເຮົາ ໃຫ້ມັນຮຸ່ງເຮືອງຈະເລີນເນາະ ພັດທະນາບ້ານເຮົາ ເຮັດລົງໄປ. ອັນນີ້ກະແມ່ນວ່ານີ້ ສະບາຍດີ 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 ມືຊູເປີບໍ່ ຫຼືແມ່ນບໍ່? ຮະ? ເປັນມືຊູເປີບໍ່ ຫຼືຖ່າຍສະໝັກຫຼິ້ນ? ສະໝັກຫຼິ້ນ. ໂອ້ ໂດຍ ໂດຍ ສະບາຍດີ ສະບາຍດີ ສະບາຍດີ. ໄດ້ມາຮອດຫໍຫຼັກເມືອງເນາະ ດົນໆຈະໄດ້ມາເທື່ອໜຶ່ງ ຫໍຫຼັກເມືອງນີ້ເພິ່ນໄດ້ປັ້ນຮູບເນາະ ໄດ້ປັ້ນຮູບພະຍານາກຈຳລອງ ມີຄູ່ໜຶ່ງເນາະ ຕົວໜຶ່ງລະເພິ່ນປິ່ນໜ້າຂຶ້ນ ປິ່ນໜ້າຂຶ້ນເໜືອເດີ ເໜືອນ້ຳ ຕົວທີສອງລະເພິ່ນປິ່ນໜ້າລົງໃຕ້ຕິດກັບຫໍຫຼັກເມືອງ ຂອງເມືອງທ່າແຂກ ແຂວງຄຳມ່ວນເຮົາ ຂອງເມືອງທ່າແຂກ ແຂວງຄຳມ່ວນເຮົາ. ນ້ຳກະ ລະດັບນ້ຳຂອງເນາະ ລະດັບນ້ຳຂອງ ນ້ຳໂຂງຫັ້ນລະ ກະຍັງບໍ່ໄດ້ຂຶ້ນສູງ ກະສ່ວນແລ້ວກະພໍດີເຄິ່ງເນາະ ຄອດມາເທັກໜ້ອຍໜຶ່ງ ກະຍັງບໍ່ໄດ້ຮອດຂີດອັນຕະລາຍດອກເນາະ. ຫາກແຕ່ວ່າເປັນຫຍັງ ບາງຄົນກະຊິບໍ່ເຂົ້າໃຈເນາະວ່າ ໂອ້ ຝົນປີນີ້ລະຫຼາຍເນາະ. ຄວາມຈິງແລ້ວກະບໍ່ຫຼາຍເດີ ທ່ານຜູ້ຊົມເດີ. ອັນນີ້ລະອະທິບາຍບັນລະຍາຍໃຫ້ທ່ານຜູ້ຊົມຮູ້ເຫັນ ຮູ້ຟັງ. ຄວາມຈິງແລ້ວຝົນມັນກະບໍ່ໄດ້ຫຼາຍ ແຕ່ວ່າບ່ອນມັນຖ້ວມຫັ້ນລະ ລັກສະນະວ່າມັນມີຫ້ວຍມີຮ່ອງເນາະ ມີຫ້ວຍມີຮ່ອງຫຼາຍໆຮ່ອງ ລະຝົນນີ້ມັນມາໄດ້ມື້ໜຶ່ງຍາມດຽວ ມາ ມັນເລີ່ມແຕ່ວັນທີ 4 ເນາະ ວັນທີ 4 ຂອງເດືອນ 7 ເນາະ ມັນກະຂະໜ່ຳລົງມາ ຄັບໝົດຄືນ ກະແບບວ່າບໍ່ຢຸດບໍ່ຢັ້ງເລີຍນະ ຖອກລົງ ຖອກນ້ຳແບບນັ້ນນະ ກະພາໃຫ້ວ່າຫ້ວຍຮ່ອງລະມັນໄຫຼບໍ່ທັນ ມັນໄຫຼບໍ່ທັນ ແລ້ວມັນກະເບ້ຂຶ້ນໄປບ່ອນທີ່ມັນຕ່ຳເນາະ ເປັນເຮືອນເປັນຊານພໍ່ແມ່ປະຊາຊົນນັ້ນລະ ເປັນໄຮ່ເປັນນາກະຖ້ວມ ແຕ່ລັກສະນະ ອັນນີ້ນະ ຊິໄດ້ຖ່າຍໃຫ້ທ່ານຜູ້ຊົມເນາະ ຮູ້ເຫັນຕາມເສັ້ນທາງເດີ ເສັ້ນທາງແຄມຂອງ ເສັ້ນທາງແຄມຂອງ. ດຽວນີ້ກະຝົນຢຸດເຊົາເນາະ ຝົນບໍ່ໄດ້ຕົກແລ້ວຕອນແລງນະ. ປັດຈຸບັນນີ້ກະຢູ່ລາວໆ 6 ໂມງກວ່າໆເດີ ເດີ 6 ໂມງກວ່າໆ. ພຸ້ນລະ ປະມານພາເລາະກະຊິມຸ່ງໜ້າໄປຫານ້ຳພຸເນາະ ນ້ຳພຸເພິ່ນກຳລັງພັດທະນາປັບປຸງຄືນໃໝ່ ເຮັດເປັນແຫຼ່ງທ່ອງທ່ຽວ. ຜູ້ຄົນກະ ຄັນວ່າລະດູແລ້ງເນາະ ໂອ້ຍ ຊາວຕ່າງດ້າວ ຂ້າວຕ່າງໄກເນາະ ເປັນຕົ້ນວ່ານັກທ່ອງທ່ຽວ ມາພັກມາເຊົາມາຫຼິ້ນ ແລ້ວມາຈອງບ້ານພັກໂຮງແຮມ ແລ້ວກະເລາະຫຼິ້ນແຄມຂອງ ກິນບັນຍາກາດນັ້ນເນາະ ຊົມວິວຫຼາຍ. ແຕ່ດຽວນີ້ລະ ລະດູຝົນ ລະດູຝົນລະຄົນກະບໍ່ໄດ້ທ່ອງທ່ຽວຫຼາຍເນາະ ເພິ່ນກະບໍ່ໄດ້ອອກມາ ບໍ່ໄດ້ອອກມາຫຼາຍຄົນ ມີແຕ່ຄົນເລາະຫຼິ້ນເລາະຊົມວິວຊື່ໆ. ຊິຮອດນ້ຳພຸລະ ຊິຮອດນ້ຳພຸລະ ທ່ານຜູ້ຊົມ. ເດ້ ຕົ້ນໄມ້ໃຫຍ່ໂຕນີ້ເພິ່ນອະນຸລັກໄວ້ເນາະ ອາຍຸມັນກະບໍ່ແມ່ນທຳມະດາ ຕົ້ນໄມ້ໃຫຍ່ນີ້ກະຊິຢູ່ລາວໆ ເກືອບຈະເຂົ້າວ່າ 1000 ປາຍປີເນາະ 1000 ປາຍປີ ຫຼື 2000 ປີ ເພິ່ນກະບໍ່ໄດ້ບັກ ບໍ່ໄດ້ທຳລາຍເນາະ ຢູ່ນີ້ລະນະ ເພິ່ນເອົາໄວ້ເປັນເຮັດອະນຸລັກເນາະ ເຮັດອະນຸລັກວັດທະນະທຳຂອງເກົ່າແກ່. ອັນນີ້ລະປາເບັດເພິ່ນເດີ ປາເບັດພໍ່ແມ່ປະຊາຊົນເພິ່ນ ເພິ່ນບໍ່ໄດ້ໄປໃສ ເພິ່ນກະມາຕຶກເບັດ ເພິ່ນເວົ້າຢູ່ນີ້ ເພິ່ນເອົາຂຶ້ນມາຊ່ຳນີ້ຢູ່ ໄປໂລດ ໄປໂຊກໄປໝານມັນເລື່ອງປາ ຢູ່ ໄດ້ໂຊນບໍ່ໂຊນແດງຢູ່ ຢູ່ນຳ ເພິ່ນເອົາແຊ່ນ້ຳໄວ້ພຸ້ນກະຍັງຫຼາຍ ເພິ່ນວ່າພຸ້ນ. ອັນນີ້ລະແມ່ນລະ ບໍ່ແມ່ນປາກຫ້ວຍຊີມັງເດີນີ້ເດີ ປາກຫ້ວຍສະຄາມ ບາງຄົນນະບໍ່ຮູ້ເນາະ ຫ້ວຍສະຄາມມັນຕ່າງຫາກ ຫ້ວຍຊີມັງມັນຕ່າງຫາກ. ເຂົາໄດ້ດີຢູ່ນະ ຖືວ່າຢູ່ນຳແຂວງຄຳມ່ວນນີ້ກະກວມເອົາກະແມ່ນ້ຳສາຍຫຼັກໆເນາະ ກະແມ່ນຫ້ວຍສະຄາມນີ້ກັບຫ້ວຍຊີມັງເປັນຫ້ວຍໃຫຍ່ເດີ. ຈາກຫັ້ນມາກະເປັນນ້ຳຂອງເນາະ ລະກວມເອົາມີຢູ່ສາມຫ້ວຍ ພາສາຄົນລາວເຮົາເວົ້າວ່າຫ້ວຍ ພາສາປະເທດເພື່ອນບ້ານເພິ່ນວ່າຄອງວ່າເນາະ ເພິ່ນວ່າຄອງໄດ້ ໄດ້ບໍ່ເຈົ້າກະໄດ້? ໄປບໍ່ ຢູ່ອັນປາກຫ້ວຍຊີມັງກະໄປບໍ່? ແມ່ນແຫຼະ ບໍ່ໄດ້ເນາະ ຢູ່ພຸ້ນເນາະ ໄດ້ບໍ່? ຂ້ອຍກະມັກຫຼິ້ນໄດ້ ເບັດຂ້ອຍສອງສາມດາ. ເອົ້າ ກະຖືວ່າການມາເກັບພາບບັນຍາກາດເນາະ ຫຼືວ່າມາອັບເດດ ເສັ້ນທາງແຄມຂອງ ບັນຍາກາດຕອນຄ່ອຍຄ່ຳລົງແລງເນາະ 6 ໂມງ 6 ໂມງປາຍ ແລ້ວກໍໄດ້ມາຮອດຈຸດຢູ່ປາກຫ້ວຍສະຄາມ. ການຖ່າຍທຳທັງໝົດທັງມວນກໍຊິພໍປະມານນັ້ນລະ. ຈາກນີ້ໄປຂໍອະນຸຍາດນຳບັນດາທ່ານ FC ເນາະ ພາຍໃນ ຫຼື ຕ່າງປະເທດ ຂໍຈົບຄລິບນີ້ໄວ້ພຽງສ່ຳນີ້. ໂອກາດໜ້າ ຫວັງວ່າພໍ່ບ້ານພາເລາະເນາະ ຈະພາທ່ານຜູ້ຊົມໄປຮູ້ໄປເຫັນອີກຫຼາຍໆບ່ອນ. ຄຳວ່າສະບາຍດີ ສະຫວັດດີ.